ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວເນາະ. ຕອນນີ້ກໍຢູ່ທີ່ຕູບພໍ່ເຖົ້າຄູນຄືເກົ່າເນາະ. ເອົາແວ່ຫາພໍ່ເຖົ້າຄູນມາກັບລູກໂຕໂນ່ເນາະ. ເນາະ ແນມມາ ເພິ່ນຫາກໍຕື່ນແຕ່ນອນເນາະ ກໍຊິເຂົ້າໄປຫາພໍ່ຕູ້ເບິ່ງ ເພິ່ນພັນຟືນຢູ່. ສະບາຍດີພໍ່ເຖົ້າຄູນ. ສະບາຍດີ. ໂອ້ ເລີ່ມກອງແລ້ວເນາະ ເຮັດຄາງມັນເນາະບັດນີ້. ອັນເລືອກຄາງມັນ ເລືອກຄາງໄວ້ເນາະ ເກນໄວ້ແລ້ວກໍຍັງຂະຫຍາຍ. ອໍ ຫາເລືອກເບິ່ງກ່ອນ ເລືອກຄາງມັນ. ໂດຍ ໄມ້ນ້ອຍນີ້ກໍພັນໄວ້ແມ່ນບໍ່? ເອີ ແລ້ວກໍກອງພັນໃສ່ແລ້ວ. ອໍ ເລືອກຄາງ. ໂດຍ ເລືອກຄາງ ວາງຄາງ ກໍບໍ່ໄດ້ຄາງມັນກໍ ບໍ່ໄດ້ຄາງມັນກໍກອງບໍ່ເປັນແລ້ວ. ເຫັນແມ່ເຖົ້າມາແລ້ວບໍ່? ຮະ? ແມ່ເຖົ້າມາແລ້ວບໍ່? ມາແລ້ວ. ນີ້ ໂດຍ ໂດຍ ໜຶ້ງເຂົ້າແລ້ວລຽບຮ້ອຍເນາະພໍ່ເຖົ້າ. ເອີ ຍັງໄດ້ ຍັງບໍ່ທັນໄດ້ໜຶ້ງ. ຍັງເຮັດເດ້ ຍັງແຕ່ກ່ອນ. ເອີ ທຳໜຶ້ງກໍໄດ້ດອກເຂົ້າ. ເອີ ວາງຄາງ ເກນຄາງໄວ້ຊະກ່ອນ. ເຈົ້າ ເຈົ້າ. ເອົານີ້ ໄດ້ຫຍັງກິນແລງບັດນີ້? ຍັງປາເຂັງຕົວໜຶ່ງກັບກົບນ້ອຍຕົວນັ້ນແຫຼະຍັງ. ອໍ ອັນນັ້ນແຫຼະກິນແລງ. ໂດຍ. ຄັນເຈົ້າຊິເອົາຂຶ້ນ ອັນ ມື້ໃດແຫຼະ ຊິມາຈອບເບິ່ງ ຊິເອົາຂຶ້ນຊອຍໄມ້ໃຫຍ່ນະ. ເອີ ໄມ້ ເຮົາກໍເຮັດໄມ້ກ່າຍ ກ່າຍແລ້ວກໍລຽງກິ້ງຂຶ້ນເລີຍ ກິ້ງຂຶ້ນແລ້ວກໍມາໃສ່. ເອີ ມັນ ບໍ່ແພ້ດອກເນາະ ມັນບໍ່ໄດ້ ກິ້ງເນາະ ເອົາເບິ່ງທາງນີ້ນະ. ເລືອກໄມ້ໄດ້ ຄັນບໍ່ຊື້ກໍໜຶ່ງຄົດ ໄດ້ຍາກ. ອໍ ຈັກໜ່ອຍຈຶ່ງໄປຫາແມ່ເຖົ້າພຸ້ນ ນ້ອງສາເພິ່ນກໍຊ່ອຍແມ່ຕູ້ຄຳພຸ້ນເນາະ. ເອີ ຊ່ອຍເພິ່ນ. ແມ່ນ້ອຍເນາະ. ເຈົ້າໄປແກ່ໄມ້ເພິ່ນນຳບໍ່ຫະ? ເອີ ແກ່ໄມ້ນ້ອຍ. ອໍ ມື້ນີ້ນະ? ເອີ. ອໍ ໄດ້ລົດໜຶ່ງບໍ່? ເອົາທັງແມ່ຕູ້ຄຳພ້ອມ. ອໍ ມາແກ່ຂອງເຈົ້າ. ເຈົ້າ ເຈົ້າ. ລຽງລະ. ໄຄຢູ່ດອກ ເຢັນເນາະ ເຢັນດີ. ໃຊ້ທີ່ເຕີບບໍ່ຕາ? ອໍ ນ້ອຍຍ່າງມາພີ້ລູກ. ພຸ້ນແຫຼະ ມື້ນີ້ເພິ່ນກໍຕັດຄາງໄວ້ກ່ອນ ບາດມື້ຊິຍົກອັນນັ້ນກໍຊິ ບ່າວຈະມ່ຳກໍຈະມາຊ່ອຍພໍ່ຕູ້ເພິ່ນເນາະ. ເອີ ຄິດວ່າຊິຕົກເນາະ ກາອີກແລ້ວຝົນກໍໄດ້. ວ່າຊິພາຕາໄປຕົງປາໄດ້ ຄັນຕົກແຮງ. ໂຄມມາຄ່ຳໆ ຈັກໜ້ອຍເຮົາເອົາມາໃຫ້ເດີ ໂຄມເດີ ສາກອີກກ່ອນ. ແມ່ນ ຈັກອັນພໍ່ເຖົ້າ? ໄດ້ສອງ ສີ່ ຫົກ ເຮົາກໍໄດ້ຫົກຄາງຕິພໍ່ເຖົ້າ. ອັນນີ້ກໍໄດ້ເນາະ ອັນນີ້ເນາະ ເຄຍມັນປູຍາກເນາະ. ຈຽນໃຫ້ມັນສະໝ່ຳສະເໝີພໍ່ເຖົ້າອະ. ເລີຍຄຽນເຮັດໄດ້ພໍ່ເຖົ້າ. ທາງນ້ອງສາກໍໄປຕັດຟືນຊ່ອຍແມ່ເຖົ້າ ເຮົາກໍມາຕັດເປັນທ່ອນເປັນທ່ອນ ແລ້ວກໍໃຫ້ແມ່ເຖົ້າເພິ່ນອັນນັ້ນ ເອົາໄປກອງບັດນີ້. ບໍ່ດີກັນນະ. ບໍ່ໄດ້ເຮັດເຕົາໃຫຍ່ປານໃດເນາະ ເຮັດພໍໄດ້ອັນນັ້ນເນາະ. ເອີ ພໍໄດ້ເຜົານະ. ເພາະວ່າຄົນຖາມຊື້ຖ່ານນີ້ກໍຫຼາຍແລ້ວ. ພໍ່ເຖົ້າເພິ່ນບໍ່ມີຖ່ານຂາຍ ເພິ່ນກໍເລີຍຊິກອງຖ່ານແລ້ວເພິ່ນ. ສອງສາມຄົນ ສອງສາມຄົນມາຖາມພໍ່ເຖົ້າ. ສະບາຍດີນ້ອງສາ. ສະບາຍດີ. ມາຊ່ອຍອັນແມ່ຕູ້ບໍ່ ແລ້ວກໍຊ່ອຍພໍ່ເຖົ້າຄູນນຳບໍ່? ແມ່ນ. ໂດຍ. ພາກັນໄປພັນໄມ້ໃຫ້ແມ່ເຖົ້າເປັນທ່ອນເປັນທ່ອນແລ້ວ. ຄືອອກມາຜູ້ດຽວມື້ນີ້? ຮະ? ຄືອອກມາຜູ້ດຽວ? ທາງອ້າຍທົງເພິ່ນເສຍຫຍ້າຢູ່ເຮືອນ. ອໍ ໂດຍ ໂດຍ. ມາຍັງ ສະບາຍດີປ້ານາງ. ປ້ານາງກໍຂວດຖ່ານເນາະ ຊິແລ້ວເດ້ນີ້. ແລ້ວແລ້ວ ເຕົານ້ອຍ. ອໍ ເຕົານ້ອຍທຳໃຈ. ສະບາຍດີແມ່ເຖົ້າ. ສະບາຍດີ. ຂອງຜືນ ໂອ້ ຊິແລ້ວແຫຼະ ເອົາມາຫວ່າງແລງນີ້ກໍເບິດແຫຼະ. ມາຫວ່າງແລງນີ້ແຫຼະ. ໂອ້ ແມ່ເຖົ້າເພິ່ນກໍກອງຟືນຄົນດຽວ ເຮັດນາໜຶ້ງເຂົ້າເນາະ. ເຕົາບໍ່ໃຫຍ່ປານໃດເນາະ ຊຸດນີ້ເນາະ ແມ່ເຖົ້າເນາະ. ຟືນນ້ອຍ. ມາດົນແລ້ວບໍ່ເຈົ້ານະ? ດົນເຕີບແລ້ວ. ໂອ້ ມາກໍມາເຕົາເລີຍ ຄືຮອດເຕົາຖ່ານແຮງ ຢາກກອງແລ້ວ. ໄດ້ຫຍັງກິນແລງແມ່ເຖົ້າ? ມື້ນີ້ ບໍ່ມີ ບໍ່ມີຂອງກິນມື້ນີ້. ໄດ້ບໍ່ 20 ສອບຊ່ຳນີ້ແມ່ເຖົ້າ? ມີແຕ່ໄມ້ ອັນໄມ້ຕາຍເນາະ ກໍຄືຢູ່ເນາະ. ສູດຫວ່າງໃດນີ້ໄດ໋? ໂອ້ ໂດຍ ໂດຍ. ນີ້ໄດ້ພໍເນາະ ມື້ອື່ນໄດ້ເອົາມາອີກແລ້ວ. ໂອ້ ຍັງອີກບໍ່ຫະ? ຍັງແລ້ວ ຫາມື້ນີ້ຄືພໍລົດແລ້ວເດ້. ໂອ້ ພໍລົດແລ້ວບໍ່ເຈົ້າ? ໝົດມື້ຫັ້ນໃດ໋. ໂອ້ ຜູ້ດຽວເກັ່ງອີ່ຫຼີແມ່ເຖົ້າເນາະ ໄດ້ພໍລົດນະ. ຝາກພໍ່ໆແມ່ໆເນາະ ເປັນກຳລັງໃຈໃຫ້ແມ່ເຖົ້າຄຳແດ່ເດີ ພໍ່ເຖົ້າຄູນ ແລ້ວກໍນ້ອງສາເນາະ. ກໍຂອບບຸນຂອບຄຸນພໍ່ແມ່ FC ໝົດທຸກຄົນເນາະ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາເນາະ ເພື່ອເປັນກຳລັງໃຈບ່າວຈະໝ່ຳເນາະ ເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເນາະ. ກໍຂໍໃຫ້ພໍ່ແມ່ FC ໝົດທຸກໆທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ, ໄປໃສມາໃສກໍແຄ້ວຄາດປອດໄພ ອາຍຸໝັ້ນຂວັນຍືນໝົດທຸກຄົນເນາະ. ຊ່ວງນີ້ກໍຢາກເປັນໄອໜ້ອຍໜຶ່ງເນາະ ຊ່ວງນີ້. ບ່າວຈຳມ່ຳກໍຝາກຊ່ອງບ່າວຈຳມ່ຳແດ່ເດີ, ຝາກກົດຕິດຕາມບ່າວຈຳມ່ຳ, ກົດໄລກົດແຊເນາະ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳເດີ. ອັນນີ້ກໍຊິໄດ້ໄປຮັບສາວຫຼ້າໃຫຍ່ກ່ອນເນາະ, ເພິ່ນໜ້າຈະເລີກວຽກແລ້ວ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ, ຂໍກ່າວຄຳວ່າສະບາຍດີ ສະບາຍດີ. ສະບາຍດີ. ສະບາຍດີ, ລູກໂຕໂນ່ກໍມານຳເນາະ, ພັກໂຮງຮຽນ ມື້ນີ້ວັນເສົາ. ສົ່ງກຳລັງໃຈໃຫ້ແມ່ຕູ້ຄຳແດ່ເດີ ທຸກໆທ່ານເນາະ. ເພິ່ນມາແຕ່ພຸ້ນກໍ ເພິ່ນກໍລົງມາເຕົາຖ່ານເລີຍ, ມາແຕ່ດິນໃໝ່ ເພິ່ນກໍລຸຍເລີຍ ລຸຍວຽກເພິ່ນ. ກັບກ່ອນແມ່ເຖົ້າເອີຍ. ສະບາຍດີເດີແມ່ເຖົ້າເດີ. ເອົາ ຢູ່ດີມີແຮງ.